ດ້ຢູ່ບໍ່ນີ້? ຈະຕັນຕິນີ້ ລົດຈັກໄປໄດ້ບໍ່? ບໍ່ໄດ້ເນາະ ເຈົ້າເທປູນຢູ່ນີ້. ສະບາຍດີຕອນແລງທຸກຄົນ ມື້ນີ້ເປັນແລງຂອງມື້ວັນທີ 23 ເນາະ 23 ເດືອນ 4 2026. ຟ້າລົມຄືຝົນຊິຕົກນີ້ແຫຼະທຸກຄົນ ຢູ່ນະຄອນຫຼວງວຽງຈັນ. ໂອ້ ຟ້າມືດເມົາມົວແບບນັ້ນ ແນມໄປທາງນັ້ນບໍ່ເຫັນເລີຍ ເມົາມົວມືດຝົນເນາະ. ທັກທາຍທຸກທ່ານໃນຕອນແລງ. ດຽວເຮົາຊິໄປໃສ່ນ້ຳມັນ ຝົນມາຊິດຂີ້ດິນເຕັມດິນຕອນນີ້. ໂອ້ ຟ້າລົມ ເປີດບໍ່ໄດ້ແລ້ວ. ໃຫຍ່ຢູ່ເດ້. ຕອນນີ້ກຳລັງປັບປຸງ ຕອນນີ້ບໍ່ຮູ້ວ່າຈະເປີດມື້ໃດນີ້. ໂຮງແຮມຫຼາຍຍາມນີ້ ເປີດຂຶ້ນມາໃໝ່. ໂອ້ ຝຸ່ນ PM ຄືຊິຫຼາຍເວີຍ ທາງໜ້າມືດເລີຍ. ດຽວເຮົາຊິເຂົ້າຮ່ອມນີ້ ໃສ່ນ້ຳມັນກ່ອນ ໃສ່ຢູ່ເບື້ອງຖະໜົນອາຊຽນ ເຂດຊັງຈຽງພຸ້ນ. ນີ້ກໍຂາຍຮອບທີສອງ ຮອບນີ້ກໍໄດ້ດອກ ຢູ່ເຂດບ້ານອຸໂມງເນາະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຢູ່ເຂດດ້ານຫຼັງຊັງຈຽງ. ໂອ້ ລົດຫຼາຍ ເຂົາເຈົ້າເລີກວຽກເລີກງານ. ຟ້າມືດມົວຄືຝົນຊິຕົກເວີຍ. ມີເຂດບ້ານນາຄຳ ນີ້ກໍຕ້ອງການຂາຍດິນ. ຜູ້ສາວນັກຮຽນ ນີ້ມ້າງແລ້ວເດ້ນີ້ ຂາຍເຮືອນເຊົ່າ. ນີ້ກໍແລ້ວຫຼາຍແລ້ວ. ໂອ້ ນີ້ກໍຕຶກຂຶ້ນອີກແລ້ວ ບໍ່ດົນກໍມີຕຶກຂຶ້ນອີກແລ້ວ ກຳລັງເຮັດຢູ່. ໂອນທີ່ດິນນີ້ກໍໄດ້ຫຼາຍແຖວນີ້ນີ້ ນີ້ກໍໃຫ້ເຊົ່າຫຼາຍໆແບບນີ້ນີ້. ຢູ່ເຂດນີ້ມັນເປັນເຂດເສດຖະກິດຄົນຈີນຢູ່ເນາະ ເຂດນີ້ ມີໄດ້ລາຄາດີຢູ່ແຖວນີ້ ທຳເລດີເຂດນີ້ ຈຸດນີ້ ເປັນເຂດເສດຖະກິດຄົນຈີນຢູ່ແຫ່ງໜຶ່ງ. ຕີມນ້ຳມັນ. ຕອນນີ້ເຂົາເຈົ້າມ້າງແລ້ວ ເຂົາເວົ້າໃຫ້ວ່າຕຶກສູງຂຶ້ນຢູ່ ຫຼັງຄາມັນຢູ່ບໍ່ໄດ້ ໃຫ້ເຂົາເຈົ້າເຊົ່າທັບມ້າງອອກວ່າ. ນີ້ກໍແມ່ນອັນນີ້ ຖະໜົນແຍກໂຄ້ງຂຶ້ນໄປນະ ຖະໜົນຫ້າຫຼັງລົດ. ນີ້ບົນລຽບນີ້ກຳລັງສ້າງໃໝ່ເລີຍ. ແລ້ວຫຼາຍແລ້ວ. ໃສ່ນ້ຳມັນກ່ອນ ໃນທາງໜ້າກໍເຫັນນ້ຳມັນແລ້ວ. ນີ້ຫຸ້ນສ່ວນດຽວນີ້. ຕຶກອາຄານຫຼາຍຢູ່ເດ້. ລິດລະ 38,150 ໂອນເລີຍ. ໂອ້ ຮ້ານນີ້ຄົນຈີນມາບໍລິການຫຼາຍ ຊື້ຢູ່ຊື້ກິນຢູ່ເຕັມ ໄອຕອກໄອຕິມ ຜູ້ສາວ. ຕ່າງປະເທດທັງນັ້ນແຫຼະ. ໄດ້ເຂົ້າມາດົນເຕີບເນາະ. ນີ້ແຫຼະ ມາອັບເດດເລື້ອຍໆ ໃຫ້ບັນດາທ່ານໄດ້ຮູ້ໄດ້ເຫັນໄປເລື້ອຍໆ ການປ່ຽນແປງພັດທະນາຢູ່ບ້ານເຮົາ ເພິ່ນກຳລັງເຮັດຢູ່. ຢູ່ໃນນີ້ໂຄງການນັ້ນກຳລັງເຮັດ. ບ້ານເຮືອນຢູ່ເຂດນີ້ ບາງເຮືອນບາງຫຼັງກະໃຫ້ເຂົາເຊົ່າຍ້າຍອອກໄປຢູ່ເຂດນອກ ບາງແຖວເຂົາເຮັດເຮືອນສູງຢູ່ທາງເທິງ ເຂົາບໍ່ຢາກຢູ່ແລ້ວ ເທື່ອບ່ອນໄດ້ລາຄາແລ້ວໃຫ້ເຂົາເຈົ້າເຊົ່າ. ເຂົາເຈົ້າກໍເບິ່ງເດ້ ຄົນຈີນກໍໄດ້ ບ່ອນຈຸດໃດທຳເລເປັນຈັ່ງໃດແບບໃດ. ບາງຈຸດທຳເລມັນດີກໍໄດ້ລາຄາສູງ ດິນດອນຕອນຫຍ້າກໍໄດ້. ໂອ້ ລົດເຂົາເຈົ້າກຳລັງແປງ. ຟ້າມືດຝົນ ຝົນຊິຕົກເລີຍ ຍັງບໍ່ຕົກ ແລ້ວປະມານນີ້ນະທຸກຄົນ ເຫັນບໍ່? ເປັນຮ້ານອາຫານ ໂອ້ ຜູ້ສາວຢືນກັນຫຼາຍ ອາຫານລາວ ອາຫານຈີນ ອາຫານຈີນ ອັນນີ້ບໍ່ແມ່ນອາຫານລາວ. ຈອດນີ້ແປັບໜຶ່ງກ່ອນທຸກຄົນເອີຍ ແລ້ວຈຶ່ງບັນທຶກຕໍ່ເນາະ. ນີ້ເຂົາເຈົ້າກໍຕິດປ້າຍໃຫ້ເຊົ່າເນາະ. ໄປ ໄປຕໍ່ທຸກຄົນ. ພາເລາະບ້ານ. ມື້ນີ້ບໍ່ຮູ້ວ່າເຂົາເຈົ້າຈະໄປໃສ ຖ້າໄປຊິເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງ. ໂອ້ ໄປກິນ ນັ່ງຈິບໆ ເບິ່ງຜູ້ສາວຢູ່ໃສບໍ່ຮູ້. ເຂດຊັງຈຽງ. ເບິ່ງທາງໜ້າທຸກຄົນ ເຄນຍົກດຶງເບິ່ງຫຼັງວ່າ ທາງນີ້ອີກບໍ່ດົນ ເຂົາເຈົ້າກໍຊິໜ້າຈະມີການແປງໃໝ່ເນາະ ແຕກແລ້ວ. ດົນແລ້ວ ຕັ້ງແຕ່ສະໄໝບຸກເບີກຊັງຈຽງພຸ້ນແຫຼະ ເບິ່ງທາງ. ແລ້ວ ຮ້ານລ້າງລົດ. ຕະຫຼາດ ອ້ອມນີ້ຊອດຕັນເນາະ. ໂອ້ ອ້ອມນີ້ຊອດ ອ້ອມຫົກ. ຕັນເດ້ນີ້ ບ້ານວັດໄຕໃຫຍ່ທົ່ງ. ໂອ້ ເຮືອນງາມທີ່ໃດ. ໂອ້ ໝາກມ່ວງເປັນຫຼາຍເນາະ ເຕັມເລີຍ ຕົ້ນໃດກໍໄດ້. ຕັນເນາະທຸກຄົນ ອ້ອມນີ້. ຊຸ່ມເຢັນດີ ເຂົ້າມາຫ້ອມແບບນີ້ ບັນຍາກາດບ້ານໆ. ວັດໄຕໃຫຍ່ທົ່ງເນາະ ອັນນີ້ ພາເຂົ້າມາເລາະເບິ່ງ ບ້ານໆ ຍາມແລງບ້ານເຮົາ. ຕົ້ນໄມ້ຊົງລາວເດີມກໍຍັງມີຢູ່ບາງຫ້ອມບາງຊອຍ ມີຫຼາຍເນາະ. ເຂົ້າໄປ ເສື້ອສູດຊາຍ ມີຮ້ານອາຫານ ເຈົ້າຂາຍເລກລາວ ຫວຍລາວ. ຫ້ອງທີໜຶ່ງ. ເຈົ້າຢູ່ນີ້. ຮ້ານຂາຍລົດ ໂອ້ ຖືກເລກເດ້ເນາະ ມາຊື້ຈັກຄັນ ຟໍຈູນເນີ. ໂອ້ ເຮືອນຫຼັງນີ້ເຂົາເຈົ້າເຮັດໃໝ່ງາມ ເປັນຮ້ານຂາຍເຄື່ອງ ນີ້ຕົ້ນຄູນນີ້ ໃບມັນ ດອກມັນຫຼົ່ນມາແລ້ວ ໃບມັນໂປ່ງຂຶ້ນມາ ບາດນີ້ຂຽວແລ້ວ.